ະບາຍດີ ກະດີໃຈຫຼາຍເນາະ ທີ່ຄຣິສຕະຈັກສາວົກທະວີຄູນເມືອງນ້ອຍ ແລ້ວກະຮ່ວມມືກັບ CCC ແລ້ວກະພີ່ນ້ອງທີ່ມີສ່ວນໃນການຊ່ວຍເຫຼືອພີ່ນ້ອງທີ່ຢູ່ທາງແຂວງຫຼວງນ້ຳທາ ທີ່ໄດ້ຮັບການກະທົບຈາກນ້ຳຖ້ວມໃນຄັ້ງນີ້ເນາະ. ທາງພວກເຮົາກໍໄດ້ມີການຈັດຕຽມເຂົ້າສານທີ່ຈະໄປຊ່ວຍພີ່ນ້ອງຢູ່ປະມານ 3 ໂຕນເນາະ ແລ້ວກໍມີຊຸດເຄື່ອງບ່ອນນອນເນາະ ແລ້ວກໍບໍ່ວ່າຈະເປັນຜ້າຫົ່ມ ອັນນີ້ເປັນສິ່ງທີ່ທາງພີ່ນ້ອງຢູ່ທາງປະຊາຊົນຢູ່ທາງແຂວງຫຼວງນ້ຳທາເພິ່ນມີຄວາມຕ້ອງການສູງເນາະ. ຄັນຊັ້ນແລ້ວ ເຮົາກໍຊິນຳສິ່ງນີ້ໄປຊ່ວຍເປັນສ່ວນໃດສ່ວນໜຶ່ງກ່ອນເນາະ ເປັນເທື່ອທຳອິດ ແຕ່ວ່າເຮົາຈະມີເທື່ອທີສອງອີກ ໄປອີກຄັ້ງໜຶ່ງເນາະ. ຂໍຂອບໃຈທຸກຄົນທີ່ມີສ່ວນໃນການຖວາຍ ຫຼືວ່າມີການຊ່ວຍເຫຼືອເປັນສ່ວນຮ່ວມກັບຊ່ວຍເຫຼືອປະຊາຊົນຢູ່ແຂວງຫຼວງນ້ຳທາ. ຂໍຂອບໃຈ. ໂອເຄ ສະບາຍດີ. ມື້ນີ້ແມ່ນວັນທີ 14 ເດືອນ 9 ປີ 2024 ເນາະ ແລະກະມື້ນີ້ກໍເປັນອີກມື້ໜຶ່ງທີ່ພວກເຮົາໄດ້ກະກຽມປະເພດອາຫານ ບໍ່ວ່າຈະເປັນເຂົ້າສານບໍ ຫຼືວ່າອາຫານແຫ້ງອີ່ຫຍັງຕ່າງໆ ແລະ ຜ້າຫົ່ມບໍ ຫຼືວ່າໝອນອີ່ຫຍັງຕ່າງໆເນາະ ທີ່ຈຳເປັນໃນການໃຊ້ຊີວິດເນາະ ໄປໃຫ້ກັບພີ່ນ້ອງທາງຫຼວງນ້ຳທາ ຜູ້ທີ່ປະສົບກັບໄພນ້ຳຖ້ວມຢ່າງໜັກໜ່ວງ ດັ່ງທີ່ພວກເຮົາໄດ້ເຫັນຢູ່ໃນເຟສບຸກຫັ້ນເນາະ. ແລ້ວກະມື້ນີ້ກໍເປັນອີກມື້ໜຶ່ງທີ່ຝົນຕົກໜັກໆ ແລ້ວກະຮູ້ສຶກວ່າຝົນຕົກໜັກຫຼາຍ ແລ້ວກະພວກເຮົາກໍໄດ້ແບກເຂົ້າສານຈຳນວນ 3 ໂຕນເນາະ ແລ້ວກໍເປົາໜຶ່ງ 50 ໂລ ແລ້ວກໍພວກເຮົາກໍແບກຈົນເມື່ອຍໆ ແລ້ວກໍ ແຕ່ວ່າກໍມ່ວນໄປນຳ ເມື່ອຍໄປນຳເນາະ ແຕ່ວ່າກໍຮູ້ສຶກດີທີ່ໄດ້ມີໂອກາດໄດ້ຊ່ວຍພີ່ນ້ອງປະຊາຊົນລາວຜູ້ທີ່ປະສົບກັບໄພນ້ຳຖ້ວມຢູ່ທາງນັ້ນເນາະ ເພາະພວກເຮົາຮູ້ດີວ່າພວກເຂົາກຳລັງພົບພໍ້ກັບຄວາມຫຍຸ້ງຍາກ ແລະ ເປັນສິ່ງໜຶ່ງທີ່ບໍ່ມີຜູ້ໃດຢາກໃຫ້ມັນເກີດຂຶ້ນເນາະ ແຕ່ວ່າມັນເປັນໄພທຳມະຊາດ ແລະ ບໍ່ມີຜູ້ໃດຫ້າມໄດ້. ສະນັ້ນ ໃຫ້ພວກເຮົາຈົ່ງໃຫ້ກຳລັງໃຈເຊິ່ງກັນແລະກັນເນາະ ແລະ ຄົນລາວຈະບໍ່ຖິ້ມກັນເນາະ ບໍ່ວ່າພວກເຮົາຈະຢູ່ໃນຊ່ວງສະຖານະການໃດກໍດີ ໃຫ້ພວກເຮົາທີ່ຈະຊ່ວຍກັນເຊິ່ງກັນແລະກັນໄປເນາະ. ແລ້ວກໍຝົນຕົກໜັກຫຼາຍ ຕາມທີ່ເຫັນຢູ່ໃນພາບນີ້ເນາະ ພວກເຮົາກໍປຽກໜ້ອຍໜຶ່ງ ແລະ ເຖິງແມ້ວ່າຝົນຈະຕົກໜັກຂະໜາດໃດ ພວກເຮົາກໍຍັງສູ້ ສູ້ຢ່າງບໍ່ຖອຍເນາະ ເພື່ອໃຫ້ພີ່ນ້ອງທາງຫຼວງນ້ຳທາເຂົາເຈົ້າເນາະ ເພາະໃຈຂອງພວກເຮົາສູ້ ແລ້ວກະພວກເຂົາກະສູ້ຄືກັນເນາະ ແລະ ພວກເຮົາກະຍັງສືບຕໍ່ໃນການທີ່ຈະກະກຽມອີ່ຫຍັງຕ່າງໆ ແລະ ຖ້າໃຈເຮົາໄດ້ ຝົນຕົກບໍ່ໄດ້ເປັນອຸປະສັກໃນການທີ່ຈະຊ່ວຍເຫຼືອຄົນອື່ນເນາະ ແລ້ວກະພວກເຮົາກະໄດ້ກະກຽມ ຕາອັນທີ່ພວກເຮົາກຳລັງຍົກຢູ່ນີ້ ເປັນປະເພດໝອນກັບຜ້າຫົ່ມທີ່ຈະກຳລັງກະກຽມໄປໃຫ້ພວກເຂົາຢູ່ພຸ້ນເນາະ ເພາະວ່າໝອນກັບຜ້າຫົ່ມບໍ ຫຼື ຫຍັງປະມານນີ້ ຈະເປັນປະເພດໜຶ່ງທີ່ພວກເຂົາຂາດເຂີນຢູ່ໃນຊ່ວງນີ້ ແລ້ວກະມີຄວາມຈຳເປັນຢ່າງສູງ ແລ້ວກະຫຼັງຈາກທີ່ພວກເຮົາກະກຽມອີ່ຫຍັງໄດ້ເບິດແລ້ວ ພວກເຮົາກໍຈະອອກໄປເອົາເຄື່ອງໄປຝາກຢູ່ສະຖານີລົດໄຟເນາະ ແລ້ວກໍຝາກໃຫ້ອັນຂົນສົ່ງຢູ່ທາງສະຖານີລົດໄຟ. ຮາຍ ສະບາຍດີ ຕອນນີ້ພວກເຮົາກຳລັງຈະເອົາເຄື່ອງໄປບໍລິຈາກຢູ່ແຂວງຫຼວງນ້ຳທາເນາະ ແລ້ວກໍຕອນນີ້ຢູ່ສະຖານີລົດໄຟທີ່ມາຝາກເຄື່ອງໄປກ່ອນເນາະ. ອັນນີ້ກໍເຂົ້າ 3 ໂຕນ ຫຼືວ່າ 3,000 ກິໂລ ອັນນີ້ກໍຜ້າຫົ່ມ ແລ້ວກໍຍັງອີກລົດອີກຄັນໜຶ່ງເນາະ. ນີ້ກໍຫຼາຍເຕີບເນາະ ບໍ່ຮູ້ເທົ່າໃດກໍແຕ່ຮູ້ວ່າຫຼາຍເຕີບເນາະ. ກໍປະມານນີ້ແຫຼະ ຕອນນີ້ກໍຄົນທີ່ມາຊ່ວຍກັນຂົນເຄື່ອງກໍນີ້ ແລ້ວກໍສະຖານີລົດໄຟ ແລ້ວພວກເຮົາຈະຝາກເຄື່ອງຕັ້ງແຕ່ມື້ນີ້ເນາະ ມື້ນີ້ເປັນມື້ວັນເສົາ ແລ້ວກໍມື້ອື່ນເປັນມື້ວັນອາທິດ ແລ້ວພວກເຮົາຈຶ່ງຈະຂຶ້ນໄປເນາະ. ໂອເຄ ບາຍບາຍ ແລ້ວກໍຕິດຕາມພວກເຮົາໄປ ແລ້ວກໍຈະອັດລົງອີກວ່າໄປແລ້ວຊິເປັນຈັ່ງໃດເນາະ. ຝາກທຸກຄົນຕິດຕາມເລີຍເດີ ບາຍບາຍ. ຂົນສົ່ງມື້ນີ້ເນາະ ມື້ນີ້ເປັນມື້ວັນເສົາ ໃຫ້ຂົນສົ່ງໄປມື້ນີ້ ແລ້ວກໍມື້ອື່ນປະມານແຖວຕອນບ່າຍ ພວກເຮົາຈຶ່ງຈະອອກໄປຕາມຫຼັງເນາະ ເພາະວ່າຖ້າພວກເຮົາບໍ່ສົ່ງເຄື່ອງໄປກ່ອນ ເວລາທີ່ພວກເຮົາໄປຮອດນັ້ນ ເຄື່ອງອາດຈະຍັງບໍ່ທັນຮອດເທື່ອ ເລີຍໄດ້ສົ່ງເຄື່ອງໄປກ່ອນ ແລ້ວກະຈະມີພີ່ນ້ອງຢູ່ທາງຫຼວງນ້ຳທາໄປຮັບເຄື່ອງ ແລ້ວກະມື້ອື່ນຕອນທີ່ພວກເຮົາໄປຮອດ ເຄື່ອງກໍຈະໄດ້ແລ້ວ. ແລ້ວກໍອັນນີ້ແມ່ນພວກເຮົາໄປຮອດຢູ່ສະຖານີແລ້ວ ແລ້ວກໍກຳລັງຂົນເຂົ້າບໍ ຫຼືວ່າອີ່ຫຍັງຕ່າງໆ ເຂົ້າຢູ່ໃນຕູ້ເທນເນີ. ແລ້ວກໍນີ້ຈະມີອ້າຍໆພະນັກງານທີ່ເຮັດວຽກຢູ່ສະຖານີລົດໄຟທີ່ເປັນບ່ອນຂົນສົ່ງສິນຄ້າເນາະ ເຂົາເຈົ້າກໍຈະມາຍົກເຂົ້າບໍ ອີ່ຫຍັງຊ່ວຍພວກເຮົາເນາະ ເພາະວ່າໜັກຫຼາຍ ແລ້ວກໍດີຫຼາຍທີ່ມີພວກອ້າຍໆທີ່ເຮັດວຽກຢູ່ນັ້ນເນາະ ຊ່ວຍ ແລ້ວກະ ກະດີຫຼາຍ. ແລ້ວກະຂ້າພະເຈົ້າກໍບໍ່ໄດ້ເຮັດຫຍັງຫຼາຍເນາະ ເວລາທີ່ໄປຮອດແລ້ວກໍບໍ່ໄດ້ເຮັດຫຍັງ ເພາະວ່າໄດ້ຮັບໜ້າທີ່ໃຫ້ຖ່າຍວິດີໂອກັບຖ່າຍຮູບພາບບໍ ຫຼືວ່າຫຍັງປະມານນີ້ເນາະ. ແລ້ວກະໄດ້ຖ່າຍ ກໍບໍ່ໄດ້ເຮັດຫຍັງຫຼາຍ. ແລ້ວກະມື້ນີ້ຢູ່ທາງບ້ານຝົນຕົກໜັກຫຼາຍ ແຕ່ວ່າເມື່ອພວກເຮົາໄປຮອດສະຖານີລົດໄຟນີ້ແລ້ວ ກະຝົນກະບໍ່ໄດ້ຕົກແລ້ວ ແລ້ວກະແດດກະບໍ່ໄດ້ຮ້ອນ ຮູ້ສຶກວ່າ ອໍ ດີຫຼາຍ. ຖ້າຝົນຕົກ ຫຼືວ່າແດດຮ້ອນ ພວກເຮົາຄືຊິເມື່ອຍຫຼາຍ ແຕ່ກະດີເນາະ ທີ່ຝົນກະບໍ່ໄດ້ຕົກ ແລ້ວກະແດດກະບໍ່ໄດ້ຮ້ອນ. ແລ້ວກະຫຼັງຈາກທີ່ຍົກເຂົ້າສານອີ່ຫຍັງແລ້ວແລ້ວ ອັນນີ້ກໍເປັນປະເພດຜ້າຫົ່ມ ຫຼືວ່າໝອນອີ່ຫຍັງຕ່າງໆເນາະ ເຊິ່ງເປັນຈຳນວນຫຼາຍເນາະ ຕາມທີ່ໄດ້ຍິນອ້າຍລາວເວົ້າວ່າ ປະເພດຜ້າຫົ່ມ ຫຼືວ່າໝອນອີ່ຫຍັງນີ້ເນາະ ກໍມີທັງໝົດປະມານ 300 ກວ່າເຊັດເນາະ. ສ່ວນເຂົ້າສານນັ້ນ ຈະມີຢູ່ປະມານ 60 ປາຍເປົາບໍ. ແລ້ວກໍຕອນນີ້ພວກເຮົາກຳລັງເດີນທາງກັບບ້ານ. ເອີ ສະບາຍດີເນາະ, ອັນນີ້ເປັນເຄື່ອງທັງໝົດທີ່ພວກເຮົາຈະເອົາໄປບໍລິຈາກຢູ່ແຂວງຫຼວງນ້ຳທາເນາະ. ເຊິ່ງຂໍເຊີນທຸກຄົນຕິດຕາມພວກເຮົາໄປໄດ້ເນາະ, ພວກເຮົາຈະອັດລົງຢູທູບເລື້ອຍໆເນາະ ຫຼືວ່າທາງຕິກຕັອກເລື້ອຍໆເນາະ. ເຊີນຕິດຕາມພວກເຮົາໄປ. Let's see it. Okay, bye bye, see you.